ຊ້ອນ ໃຫ້ມີຄົນມີຄູ່ ສອງສາມຈອກ ທາງອັນໃດເຮຍຄູນລາວຊິອອກເບຍ 10 ລັງລາວວ່າ ຖ້າພໍ່ລຸງພິງວ່າ ຖ້າວ່າແມ່ອ້ວນມີຄູ່ນັ້ນ ຊິຈ້າງດົນຕີໃຫ້ແມ່ອ້ວນ ເອົາສຽບສຸດອີກ ຫາເລີຍ ກ່ຽວຫາເລີຍບັດນີ້ເດີ ມານີ້ມາເດີ ເອົາຊິມາ ມາເລີຍ ເຈົ້າບ່າວ ເຈົ້າເປັນເຈົ້າບ່າວແມ່ອ້ວນ ມີແຕ່ຄົນງາມໆ ມີແຕ່ຄົນຫຼໍ່ໆ ເອົາເລີຍ ປີຮືນະ ບໍ່ເອົາ ບໍ່ຮັບບັດນີ້ ເອົາປີຮືບໍ່ເອົາ ຈະເອົາປີໜ້າ ການທະຫານທຸກນັກຮຽນ ພີ່ນ້ອງເອີຍ ບໍ່ຕ້ອງຖອຍແນ່ ກອດຄໍຕີເຂົ້າ ເອົາເຂົ້າໄປໂລດ. ໂອ້ຍ ນີ້ແຫຼະຈ້ະ ປີໄລເອີຍ ເອົາໄວ້ເລີຍ ອັນນີ້ບໍ່ກ້າເວົ້ານີ້ ຊ່ຳເຮົາເຈົ້າພາບອັນນີ້ ເກືອຕັ້ງແຕ່ເກືອເປັນງົວນີ້ ໝາກພິກໝາກພາຍ. ອິດສາເດ້ວະ ຄົນໂສດ ໂອ້ຍ ອິດສາເດ້ ບໍ່ກ້າອິດສາເດ້ ເອົາໃໝ່ດູ ເອົາໃໝ່ດູ ບໍ່ທັນ ບໍ່ທັນ. ຫາເອົາເດີພີ່ນ້ອງເດີ ພວກກາກະຊິຫາເອົາໃນງານ ເຈົ້າບ່າວເຈົ້າສາວຫອມແກ້ມກັນບໍ່ທັນຊ້ຳ ເປົ່າເລັວຊັ້ນ ເອົາອາຈານດົນຕີເຮົາມານີ້ ມອບລາງວັນພິເສດເນາະ ໃຫ້ທັງເຈົ້າບ່າວແລະເຈົ້າສາວເຮົາ. ເຖິງເວລາເຈົ້າບ່າວເຈົ້າສາວໄປຟ້ອນບາດນີ້. ເດີ ພອນໃດຊິປະເສີດ ພອນໃດທີ່ລ້ຳເລີດ ກໍໃຫ້ເກີດກັບທັງເຈົ້າບ່າວ ແລະ ເຈົ້າສາວເດີ ພີ່ນ້ອງເດີ. ຕັ້ງໜ້າໃຫ້ທັງເຈົ້າພາບເຮົາ ແລ້ວກໍທັງແຂກທຸກພາກສ່ວນເນາະ ໄດ້ຕົນໄດ້ຕັ້ງອວຍພອນອວຍໄຊໃຫ້ທັງເຈົ້າບ່າວເຈົ້າສາວເນາະ ໃຫ້ຊື້ໄດ້ຂາຍໝາຍໃຫ້ນຳເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ກ່ຽວເຈົ້າບ່າວເຈົ້າສາວພອນເນາະ ແລ້ວກໍແຂກຄົນກໍເລີ່ມຫຼັ່ງມາ ຫຼັ່ງມາ ພີ່ນ້ອງເອີຍ. ກະບຸງເພິ່ນວ່າເນາະ ເງິນບາດໄຫຼເຂົ້າທະນາຄານໃຫ້ເຕັມທຸກທະນາຄານເດີ ພີ່ນ້ອງເດີ. ຄລິບນີ້ກໍ ໃຫ້ໂຊກໃຫ້ໝານໃຫ້ຖືກເລກຫົກໂຕ ນັ່ງຢູ່ໂຕະຕໍ່ ສາມໂຕ ສີ່ໂຕ ສອງໂຕ ບໍ່ເອົາກໍຢ່າ ເຈົ້າບ່າວເຈົ້າສາວ ວ່າຊັ້ນ. ພີ່ນ້ອງເດີ ໃຫ້ມັນລວຍທາງລັດໄປເລີຍເດີ ອັນນີ້ເດີ ກະຍົກຈອກຍົກເບຍນີ້ເດີພີ່ນ້ອງເດີ ໃຫ້ກັນເອົາໂຊກເອົາໄຊ ໃກ້ຊິຮອດປີໃໝ່ແລ້ວ ຍັງອີກ 2-3 ມື້ກໍຮອດປີໃໝ່ ເຈົ້າບ່າວເຈົ້າສາວອອກໄປ ພີ່ນ້ອງເອີຍ ດຽວຖ້າເບິ່ງແຂກຄົນອອກໄປອີກເທື່ອໜຶ່ງເນາະ. ເຄີຍໃໝ່ ຕອນນີ້ໄດ້ເຄີຍຄ້ຳເຄີຍຄູນ ເຈົ້າ ເອົາອາຈານດົນຕີເຮົາມອບໃຫ້ທາງນັ້ນລຳຕັງຫວາຍ ທາງແມ່ໃຫຍ່ເຮົາຊິມາປະກອບສຽງເພງ ທາງເຈົ້າພາບສອງກັບສອງຝ່າຍກໍແລ້ວກັນ ເຈົ້າຄົນຕາ. ທຳກັນແລະກັນພີ່ນ້ອງເນາະ ໃຫ້ມັນທົ່ວເຖິງພີ່ນ້ອງ ໃຫ້ໄດ້ພໍນຳກັນ ມ່ວນນຳກັນພີ່ນ້ອງ ຖ້າວ່າຢາກໄດ້ຮ້ອງລຳວົງສາມັກຄີ ຈົດໝາຍນ້ອຍຕ້ອຍທັງ ເອຕາໂຄສົກເຂົ້າມາ ຊິຈັດລຳວົງປະຖົມມະເລີດໃຫ້ເນາະ. ເປັນບ້ານເຮົາ ຕອນນີ້ກໍຊິໄປຫາເຂົ້າຫ້ອງນ້ຳກ່ອນ ປ້າລຸງເອີຍເນາະ ໃນໂຕະເພິ່ນກໍໄດ້ເດີພີ່ນ້ອງ ຫຼືວ່າພັນລະຍາຂອງເພິ່ນນະ ຖ້າວ່າມາຮອດດອນເຖິງກໍຂໍຮຽນເຊີນເດີ ທາງທ່ານນາຍບ້ານນະ ນີ້ຊິເປັນທາງໜ້າເນາະ ສຽງດັງຈັກຊິວ່າຈັ່ງໃດພີ່ນ້ອງເອີຍ ທາງທ່ານນາຍບ້ານ ພ້ອມດ້ວຍຄະນະຂອງເພິ່ນ ນີ້ເນາະ ທາງພະແນກແມ່ຄົວ ຂໍນີ້ນະເຮົານະ ມີແຕ່ລາບບໍ່ມີຜັກ ແມ່ ໃຫ້ທາງເມຍບ່າວແສນ ທາງພະແນກຄົວເຮີ້ຍພີ່ນ້ອງເອີຍ ເອົາ ນີ້ທາງເມຍບ່າວບຸນເຜີຍກໍພາກັນຄິ້ວຫຍໍ້ຢູ່ແຕ່ລະຄົນ. ພະແນກ ອັນນີ້ເປັນອັນນ່າ ນ້ອງເຈົ້າສາວ ນ້ອງຫົວໝຸນເດ້ ອັນນີ້ກໍເປັນລູກໃພ້ຈັກນີ້ເນາະ ວ່າທີ່ບໍ່ ວ່າທີ່ລູກໃພ້ບໍ່ ໂອ້ ງາມເນາະ ຢູ່ບ້ານໃດກໍລະ ຢູ່ບ້ານພີນ ສາວບ້ານພີນກໍງາມປານນີ້ພຸ້ນເນາະ. ສອງຄົນຢູ່ເພິ່ນທາງນີ້ ໂດຍ ສະບາຍດີເດີເນາະ ມາບຸກເຮືອນຄົວໄດ້ເດນີ້ນະ ມາເຂົ້າຫ້ອງນ້ຳກໍມາບຸກເຮືອນຄົວເລີຍ ແມ່ນ ຮອບສຸດທ້າຍ ທາງບ່ອນໃດ ສະບາຍດີເດີ ທາງບ່ອນໃດເດີ ໂຕເປັນວິນແລ້ວ ທາງນ້ອງຊາຍອະ ແຕ່ເຊົ້າແລ້ວເຮົາ ແຕ່ເຊົ້າແລ້ວບໍ່? ຖ້າເກີນຫຍັງກໍຂໍອະໄພເດີ ຄົນ ໂດຍ ງານອີ່ຫຍັງນີ້ແຫຼະ ໂດຍ ໂດຍ ບໍ່ເປັນຫຍັງ ເຕັມທີ່ເລີຍ ເຕັມທີ່ເລີຍ ການເກີນກໍຂໍໂທດຂໍອະໄພຫຼາຍ ເນາະ. ລົດຄາບໍ່? ໂອ້ ລົດຄາ ເຄີຍກໍຫິວເຂົ້າແລ້ວບໍ່ບາດນີ້? ເຄີຍກໍຫິວເຂົ້າ ເຄີຍກໍຫິວເຂົ້າແລ້ວບາດນີ້ ເຈົ້າໄປມື້ອື່ນກິນບໍ່ແລ້ວ ບໍ່ ເຈົ້າວ່າທົງມີອ້າຍບໍ່ກີ້ນີ້? ບໍ່ບອກລາວວ່າຖ້າກ່ອນ ຂົ້ວຊີ້ນເດີ ເຂົ້າດຽວຕິ 3 ຊົ່ວໂມງຍັງບໍ່ເຫັນ. ໂອ້ຍເນາະ ຈັກຊິໄປໃສບາດນີ້ ເອົ້າວ່າ ໂດຍ ໂດຍ ເນາະ ແລ້ວໄປພີ່ນ້ອງເອີຍ ໄດ້ບາດນີ້ ອີ່ມແລ້ວບໍ່? ອີ່ມແລ້ວ ອີ່ມແລ້ວ ມາບຸກເຮືອນຄົວເລີຍວ່າທາງນີ້ ເປັນໄດຄືບໍ່ທັນຕິ? ແມ່ນໄດຄືບໍ່ທັນ ເບິ່ງໄປເບິ່ງກ່ອນວ່າ ມາເບິ່ງນະ ໂອ້ ຈັ່ງພໍວ່າ ຫົວໝຸນຢູ່ທາງແມ່ຄົວກະທາງນີ້ ເອົາ ຜັກກະເມັກເນາະ ເພາະວ່າມີແຕ່ລາບເດ້ໂຕະເນາະ ລາບໄປໄດ້ສອງຈານ ລາບສອງຈານບາດນີ້ ເບິດເລີຍ ຜັກກະເມັກ ເພິ່ນກະແມ່ລາວຊິເປັນວິນນະ ແຮງກໍ ໂອ້. ລົດເອື້ອຍ ມັນແປກໆບໍ່? ປ້າ ຊັ້ນໄປທາງໂຕະກ່ອນບັດນີ້ ປ້າລຸງເອີຍເນາະ. ໄປ ທາງເຂີຍຫິວເຂົ້າແລ້ວຕອນນີ້. ນີ້ກໍຈະເປັນເຮືອນເພິ່ນເນາະ. ເບິ່ງ ຂໍອະນຸຍາດເບິ່ງທາງໃນເຮືອນກ່ອນ. ນີ້ກໍຈະເປັນທາງໃນເຮືອນ ທາງເຈົ້າສາວເຈົ້າບ່າວ. ຫິວເຂົ້າແລ້ວ ຍາດເຈົ້າສາວເຈົ້າ ທາງຍາດໆເພິ່ນກະບໍ່ໄດ້ເຫັນຈັກເທື່ອໃດ ເຮືອນເພິ່ນ. ໄປ ບາດນີ້. ຮ່ວມງານສຸກສັນວັນວິວາໃຫ້ທັງເຈົ້າບ່າວ ແລະ ເຈົ້າສາວເດີ. ທັງເຈົ້າບ່າວເຈົ້າສາວກໍບໍ່ມີຫຍັງຫຼາຍພີ່ນ້ອງເດີ ມີແຕ່ຄວາມມ່ວນຄວາມຊື່ນ ຟັງພີ່ຟັງນ້ອງເຂົາ ຈັ່ງໃດມັນຊິມ່ວນ. ເຂົາຟັງພີ່ຟັງນ້ອງເຂົາ ທັງອັນນີ້ ທັງເຈົ້າໂຄດລົງຕາ ແລ້ວກໍທັງແຂກທີ່ມາສ່ວນ. ເອົາ ຕໍ່ໄປຂໍຮຽນເຊີນທາງຝ່າຍເຈົ້າບ່າວ ນີ້ ທາງຝ່າຍເຈົ້າສາວນີ້ເດີ ທັງໝູ່ເຈົ້າບ່າວ ແລະ ໝູ່ເຈົ້າສາວ. ເພິ່ນວ່າ ໂອ້ຍ ຢາກເຕັ້ນລຳວົງ ອັນນີ້ ຢາກກິນຊີ້ນຢູ່ເດ້ ຢາກມ່ວນເດ້ ວ່ານີ້ໄດ້ເວລາແລ້ວເດ້ພີ່ນ້ອງເດ້. ຕາມສັນຍາ ອັນນີ້ຕ້ອງໄດ້ກັນກະຍົກຕອນຍົກເບຍກັນເດີພີ່ນ້ອງ ຕອນນີ້ອັນເຊຍແມ່ອ້ວນມີຈັກຄູ່ຕອນນີ້ ແນ່ ກໍໄດ້ຍົກກັນໄປເລື້ອຍໆ ສອງສາມ ສອງ ໃຫ້ແມ່ອ້ວນມີຄູ່ ສອງສາມຈອກ ຕັ້ງອັນໃດເຮຍຄູ່ນະ ຊິອອກເບຍ 10 ລ້ານລະວ່າ. ຖ້າພໍ່ນ້ອງພິງວ່າ ຖ້າວ່າແມ່ອ້ວນມີຄູ່ນັ້ນ ເຊຍຈ້າງດົນຕີໃຫ້ແມ່ອ້ວນ ເອົາສຽບຊຸດອີກ. ແຕ່ວ່າໃຫ້ພາຍໃນປີນີ້ເດ້ ປີໜ້າ ເອົາປີໜ້າ ເອົາປີນີ້ພີ່ນ້ອງເດີ ໂສດຂ້າມປີໄດ້ພີ່ນ້ອງເອີຍ. ຫາເລີຍ ກ່ຽວຫາເລີຍບັດນີ້ເດີ ມານີ້ມາເດີ ເອົາຊິມາ ມາເລີຍ ເຈົ້າບ່າວ ເຈົ້າເປັນເຈົ້າບ່າວແມ່ອ້ວນ ມີແຕ່ຄົນງາມໆ ມີແຕ່ຄົນຫຼໍ່ໆ ເອົາເລີຍ ປີຮືນະ ບໍ່ເອົາ ບໍ່ຮັບບັດນີ້ ເອົາປີຮືບໍ່ເອົາ ຊິເອົາປີໜ້າ ຕາມທະຫານບຸກຢ່າງດຽວເລີຍພີ່ນ້ອງເອີຍ ບໍ່ຕ້ອງຖອຍແນ່ ບຸກມັນຢ່າງດຽວໂລດ ບໍ່ໄດ້ກໍຢ່າຊະ ພໍອັນກອດຄໍຕີເຂົ້າ ເອົາກໍໄປໂລດ. ໂອ້ຍ ນີ້ເລີຍຊະ ປີເລີຍເອີຍ ເອົາໄວ້ເລີຍ ອັນນີ້ບໍ່ກ້າເວົ້ານີ້ ຊ່ຳເຮົາເຈົ້າພາບອັນນີ້ ເກືອຕັ້ງນານ ຕັ້ງແຕ່ເກືອເປັນງົວນີ້ ໝາກພິກໝາກພາຍ ຈັງຫວະນີ້ນະ ຈັງຫວະ ທຸກຢ່າງອັນນີ້ ຊິເວົ້າ ສະໜັບສະໜູນບໍ່ ຮະ ສະໜັບສະໜູນບໍ່ ສະໜັບສະໜູນ ນັບຕັ້ງແຕ່ໝາກພິກ ໝາກເກືອ ເປັນງົວ ປາແດກ ປາໄລ ຂ້ອຍເບິດ ເບິ່ງແລ້ວເນາະ ໄປແລ້ວ ໄປແລ້ວ ເພງຖືກໃຈ ໄປແລ້ວ ໄປແລ້ວ ໄປແລ້ວ. ວ່າມັນຈະໄດ້ຢືນ 3 ໂມງ ເຮົາກໍເມືອແລ້ວ 3 ໂມງ. 3 ໂມງກໍບໍ່ເຫັນຂ້ອຍແລ້ວ. ອາທິຈັນເປັນໄລຍະໄລຍະໃຫ້ທັງພີ່ນ້ອງໃຫ້ໄປບຸນໄປທານ ບໍ່ໃຫ້ຂາດເປັນບາງທັງອາຈານເດີ. ອາຍຸຈອກຍົກເຽກກັນໄປແລ້ວກັນໄປເທ່ໆເນາະ. ສຳລັບແຂກທຸກພາກສ່ວນເຮົາມື້ນີ້ກໍບໍ່ມີຫຍັງໃຫ້ພີ່ນ້ອງ ມີແຕ່ຄວາມມ່ວນຄວາມຊື່ນ ຟັງເພງເກົ່າເຮົາກໍແລ້ວກັນພີ່ນ້ອງ. ທັງຜູ້ແສບຜູ້ສາວ ທັງຜູ້ບ່າວຜູ້ແວວເຮົາ ທັງສະຫະພັນແມ່ຍິງແດ່ ແລ້ວກໍທັງ ເຈົ້າບ່າວເຈົ້າສາວ ຄອບຄົວແດ່ເນາະ ເມື່ອຍແລ້ວກະ. ທຸກຄົນໃຫຍ່ກັນຫຼາຍໆເດີ. ຜູ້ໃດ ເຈົ້າບ່າວຊື່ນະ ບໍ່ໄຫວແລ້ວ ເຈົ້າບ່າວ. ທັງອ້າຍນ້ອງທະຫານເນາະ ອ້າຍທະຫານຄຳແພງ ອັນທີ່ພວກເຈົ້າເປັນເຈົ້າຂອງ ງານນີ້ເມື່ອຍຄືຫຍັງ. ສະບາຍດີເດີທະຫານເດີ. ເພິ່ນວ່າເພິ່ນຢາກມາປະກອບໂຊຜົນງານເພງເນາະ. ທັງອັນພີ່ນ້ອງທັງ ຂໍໝູ່ຢູ່ກັນ ເຮົາແລ້ວວຽກແລ້ວ. ລຸງເຮີມນະ ນອນເຝົ້າໂຕະໃຫ້ເຮົາເລີຍ ລຸງເຮີມ. ລຸງເຮີມເຝົ້າໂຕະ ນອນຂ້າງລ່າງເລີຍ ລຸງເຮີມ. ລຸງເຮີມກໍບໍ່ຮັກເນາະ. ເພິ່ນວ່າໃນມື້ນີ້ເພິ່ນຈັດເປັນກຽດຂອງລາຍການ ຕອນນັ້ນເພາະວ່າລຸງເຮີມຍັງບໍ່ໄດ້ຢູທູບເນາະ ຕອນນັ້ນເນາະ. ເຈົ້ານ້ອຍຕໍ່ກັນເຂົ້າມາ ເຝົ້າໂຕະໃຫ້ເຮົາ. ສາມັກຄີແລ້ວບັດນີ້ ໄດ້ພ້ອມແລ້ວພີ່ນ້ອງ. ເພິ່ນເນາະ ມື້ນີ້ຈະເປັນກຽດທາງທ່ານວິຊຽນເດີ ທີ່ເດີນທາງມາຈາກປາກຊ່ອງແດ່ ແລ້ວກໍ ກັບມາແລ້ວ ເຈົ້າພອນຊິມາຮ້ອງເພງອັນເປັນທ່ານ້ອງໜາວບໍ່ ຫຼືວ່າຈັ່ງໃດ. ພວກແມ່ຄະນະທັງເຈົ້າພາບເຮົາສຳຄັນສຳຝ່າຍເນາະ. ຈະໄດ້ເຈົ້າພາບໄດ້ແບບກັນເດີ ທາງທ່ານ ພວກແມ່ຄະນະທັງທ່ານວິຊຽນເນາະ ທີ່ເດີນທາງມາຈາກປາກຊ່ອງແດ່ ແລ້ວກໍທັງໝູ່ເຈົ້າບ່າວ ແລະ ໝູ່ເຈົ້າສາວເຮົາແດ່ ທາງເຈົ້າພາບເຮົາເນາະ ອາດຈະ ເມື່ອຫຼາຍເນາະ ລຳບາກນະ. ເອົາ ຄະນະທັງທ່ານວິຊຽນວ່າຈັ່ງໃດ ຍົກຂາຊ້າຍຍ່າງຂາຂວາເຂົ້າສູ່ການເວທີເນາະ. ບໍ່ຈະຊ້າເສຍເວລາພີ່ນ້ອງ ຄັນບອກມັນຫຼາຍມັນຍາວ ມັນເຈີປູປຸມໄມ້ ຄັນບອກມີແຮງຫຼາຍເດ້. ອີກຕາໂຄສົກມີແຮງບອກ ຜູ້ເຂົ້າໃຈກັນຫຼາຍໆ. ເປີດໜຸ່ມນານໜຸ່ມໜາວເລີຍບໍ່? ໃຫ້ເຮົາຮ້ອງເລີຍບໍ່? ພະອາຈານ ໂອ້ຍ ເພິ່ນໃຫ້ຮ້ອງເລີຍວ່າຊັ້ນ. ເອົາ ກໍໃນຂະນະທັງເຈົ້າບ່າວເຈົ້າສາວເຮົາເດີ ທັງແຂກທຸກຜູ້ຊົມໄດ້ຕ້ອນໄດ້ຕັງ ທັງໃນການດົນຕີເຮົາຈະ ຍັງບໍ່ຢາກເມືອພຸ້ນເລີຍ ພໍ່ດຶງແຂນເມືອ. ຂໍໂຕຈົບຄລິບໄປກ່ອນ ພໍ່ແມ່ພີ່ນ້ອງເອີຍ. ພໍດີມາຫຼັງເວທີເນາະ ຢູ່ທາງຫຼັງບ້ານເພິ່ນພີ້ແຫຼະ. ມາຈົບຄລິບຢູ່ພີ້ ພໍ່ແມ່ພີ່ນ້ອງ ເພາະວ່າທາງໃນຫັ້ນມີສຽງບົນແດ່ເນາະ. ຈັ່ງໃດກະງານນີ້ກະມ່ວນເຕັມທີ່ເນາະ ທາງເຈົ້າພາບເພິ່ນຕ້ອນຮັບເປັນຢ່າງດີ. ໂດຍ ສຳລັບຄລິບນີ້ທາງເຮົາຊິໄດ້ຂໍລ່ຳລາພໍ່ແມ່ພີ່ນ້ອງປ້າລຸງໄປກ່ອນເດີ. ຈັ່ງໃດກະຜິດພາດປະການໃດ ຂໍໂທດຂໍອະໄພພໍ່ແມ່ພີ່ນ້ອງທຸກໆຄົນເນາະ. ຄລິບນີ້ໄປແລ້ວ ສະບາຍດີ ສະບາຍດີ.